ໂອ້ ອັນນີ້ກໍຄືໄກ່ ໄກ່ປ່ານາຍພານມາເອົາເພິ່ນໝານທຸກຄົນ. ໄກ່ປ່າ ໄກ່ປ່າທີ່ນາຍພານເພິ່ນໝານ ເຮົາກໍຍ່າງໄວ້ ຢ້ານມັນມີກິ່ນທຸກຄົນ ມັນຊິມີກິ່ນມີອາຍ. ໂອ້ ເນື້ອມັນຂາວໂຊະເລີຍ. ຍ່າງໄກ່ປ່າ ຍ່າງໄກ່ປ່າທຸກຄົນ. ເຂົ້າກັບຝົນຮ່ຳເນາະທຸກຄົນເນາະ. ແມ່ນແລ້ວ ເຂົ້າຈານແລ້ວ. ໂອ້ ຝົນຮ່ຳ. ນີ້ເດ້ ອີຫຍັງນີ້? ໂອ້ ງູອັນນີ້ບໍ່? ຮະ? ງູຫຍັງຄື ອີລຳອີຫຼອກບໍ່? ເອີ. ແມ່ນບໍ່? ເອີ. ໂອ້ ເຮົາກໍມາຮອດທັບແລ້ວເນາະ ກໍເລີຍມາພໍ້ນີ້ ອີລຳອີຫຼອກທຸກຄົນນີ້. ນີ້ແຫຼະ ມັນເຄີຍຢູ່ໃນນີ້ແຫຼະ ມັນຈຶ່ງພໍ້ໃນໃຈ. ສະບາຍດີຕອນແລງໆເນາະທຸກຄົນ. ມື້ນີ້ເຮົາກໍບໍ່ໄດ້ດຳນາທຸກຄົນ ບໍ່ໄດ້ດຳນາ ເພາະວ່າກ້າເຮົາບໍ່ມີເນາະ. ເຮົາກໍເລີຍ ພຸ້ນແຫຼະ ຊິຂຶ້ນເທິງພູພຸ້ນແຫຼະ ຂຶ້ນເທິງພູເທິງເຂົາພຸ້ນແຫຼະທຸກຄົນ. ແຕ່ວ່າອັນຊອນແຕ່ເພິ່ນຫັ້ນແຫຼະ ຜູ້ມີກ້າມີນ້ຳເນາະ ເພິ່ນຊິແລ້ວບໍ່ແຫຼະທຸກຄົນ. ມີກ້າເນາະເຈົ້າເນາະ. ເອີຍ ມີກ້າດອກ. ໂອ້ຍ ວ່າໃຫ້ມັນຊ່ວຍເວົ້າ. ຂ້ອຍບໍ່ມີກ້າໃດ. ບໍ່ລົງ ບໍ່ເຊື່ອຫຼາຍ. ແຮອີ່ຫຼີ ຄັນຊະຂ້ອຍມາຊິໄດ້ຍ່າງເນາະ. ຕອນຂ້ອຍມີກ້າພັດບໍ່ມີນ້ຳ ຕອນມີນ້ຳບໍ່ມີກ້າ. ແມ່ນຊະບໍ່? ແມ່ນ. ໂອ້ ເພິ່ນກໍໄດ້ດຳໄຮ່ດຳນາເນາະທຸກຄົນ ແຕ່ວ່ານາຍພານເອງຕິ ບໍ່ໄດ້ດຳ. ຊິມາສູ່ທີມງານນ້ອງແຕ້ເນາະ ຄືໝວດມ້າວ ຫຼືວ່າພົນຕີມ້າວເນາະ. ພຸ້ນແຫຼະ ເຮົາຊິໄປລອງເບິ່ງ ແຕ່ວ່າຝົນກໍລັດທາງແຫຼະທຸກຄົນເອີຍ. ຝົນນີ້ຕັ້ງແຕ່ເລີ່ມວັນທີ 1 ເນາະ ຈົນຮອດວັນທີ 10 ທຸກຄົນ ບໍ່ໄດ້ດຳນາເນາະ. ເຮົາກໍເລີຍຢາກປ່ຽນບັນຍາກາດພຸ້ນແຫຼະ ຄິດຮອດພູຮອດເຂົາ. ນີ້ກໍຄືເຮົາກໍຍ່າງມາຮອດນ້ອງແຕ້ແລ້ວເນາະ. ອັນເດ້ ເຮືອນນາຍພານເພິ່ນຢູ່ນີ້. ໂອ້ ໄປ ຄັກແລ້ວ ຄັກແລ້ວ. ຂະໜາດວ່າຝົນຕົກໄດ໋ນີ້ທຸກຄົນ ຍັງບໍ່ມີນ້ຳ ເພາະວ່ານາເພິ່ນມັນເປັນນານູນເນາະ. ຄັນວ່າຊາວນານູນຄືນັກຮ້ອງເຂົານີ້ກໍ ຫ້ວຍ ຄັກເຕີບ ຕີນພູແຫຼະ. ເມຍກໍປະຢັດແດ່ບາດນີ້. ແມ່ນ. ມັນກໍພໍໄດ້ໃຊ້ ເອີ ນ້ຳຈັບ ຈ້າງໝູ່ຕັດ. ຮອດຕີນພູແລ້ວພຸ້ນ. ເອີ ເປັນພູອັນນີ້ດອນງົວເອີຍນີ້. ພູດອນງົວບໍ່? ເອີ. ອ່ະ ກໍຄັ້ງແລກຂອງນາຍພານເນາະ ມາທາງນີ້ເນາະ. ບໍ່ຮູ້ວ່ານາຍພານເພິ່ນຊິພາໄປຮອດໃສມື້ນີ້. ໂອ້ ເຮົາຫຼຽວເບິ່ງກໍເຫັນທົ່ງໄຮ່ທົ່ງນາເພິ່ນເນາະ ເພິ່ນດຳນາ. ຈັ່ງໃດນາຍພານ ວິດແລ້ວບໍ່ຜັກພູນີ້? ຍັງ ຍັງ ຍັງ. ຍັງບໍ່? ຍັງສອງຜັກ. ຍັງສອງຜັກແມ່ນບໍ່? ອັນນີ້ເຮົາກິນນ້ຳແມ່ນບໍ່? ກິນນ້ຳກ່ອນ. ໂອ້ ນ້ຳກໍງາມອີ່ຫຼີ ນ້ຳແຮ່ຈາກທຳມະຊາດ. ໂອ້ ເບິ່ງໃສຂະໜາດຄືນ້ຳໝາກພ້າວນີ້ເນາະ. ນາຍພານເຮົາກໍຕຽມແລ້ວ ໄປຍ່າງຕໍ່ເນາະ. ວິດຫຼັງແລ້ວບໍ່ນີ້? ວິດແລ້ວ ວິດແລ້ວ. ໂອ້ ກຳລັງວິດນີ້ ເນາະ. ຂຶ້ນທາງບ້ານນາຍພານເພິ່ນ. ໂອ້ ທົ່ງໄຮ່ທົ່ງນາ ນີ້ກໍຄ່ຳແລ້ວເດ້ ເຮົາຂຶ້ນນີ້ເນາະ. ຄ່ຳແລ້ວນີ້. ຜູ້ໃດຕາເວັນເນາະ ປະມານ 4 ໂມງ 5 ໂມງລະມັ້ງ. ນັ້ນແຫຼະ. ພຸ້ນໄຮ່ນາ ຫຼັງຈາກພັກຜ່ອນແລ້ວເຮົາກໍຍ່າງຕໍ່ເນາະ. ນາຍພານເຮົາຍ່າງ ນີ້ໆ ແລ້ວກໍລົງພາບໄດ້ເນາະ. ເອີ ໄດ້ຫັ້ນແຫຼະ. ພຸ້ນແຫຼະ ບໍ່ຮູ້ວ່າຊິຮອດຈັກໂມງເນາະ ຄ່ຳແລ້ວທຸກຄົນ. ແລ້ວແຕ່ນາຍພານເພິ່ນ ຂອງເຮົາມາທາງເພິ່ນເນາະ ແລ້ວແຕ່ເພິ່ນຊິພາໄປ. ໂອ້ ເຫັດລະໂງກບໍ່? ແມ່ນ. ໂອ້ ເຫັດລະໂງກ ນາຍພານເຮົາເກັບ. ບານເລີຍເນາະ. ບານເລີຍ. ໂອ້ ບ່າຍມັນກໍໝຸ່ນແຫຼະ. ເບິ່ງໆ ເທື່ອມີໄຂ່ມັນນາຍພານ. ໄຂ່ອັນດຽວ. ນີ້ໄຂ່ມັນ ໄຂ່ມັນກໍເອົາໄປຫຍັງນາຍພານ? ໄຂ່ມັນກໍເອົາເນາະ. ໄຂ່ເຫັດລະໂງກ ພູອາເບົາ ນາຍພານວ່າພູອາເບົາ. ໂອ້ ບໍ່ທັນໄດ້ຮອດໃສ ຝົນໄລ່ແຫຼະ. ນີ້ແຫຼະ. ບໍ່ ມັນ ເຮົາກໍມາຍາມຟ້າຍາມຝົນ ມັນກໍແນວນີ້ເນາະ. ບໍ່ທັນຮອດໃສຊ້ຳ. ຮອດແຕ່ທ່າກົກແສງ. ຮອດທ່າກົກແສງບໍ່ນາຍພານ? ຖ້ຳແອລອງເພິ່ນ. ຮະ? ຖ້ຳແອລອງ. ຖ້ຳແອລອງບໍ່ນີ້? ແມ່ນ. ໂອ້ ແອລອງບ້ານໜອງຢຽນຫັ້ນໃດ? ແມ່ນ. ໂອ້ ເພິ່ນລ້ຽງງົວເພິ່ນຢູ່ນີ້. ບໍ່? ຖ້ຳແອລອງເພິ່ນ. ໂອ້ ອ່ະ ມີຊື່ເດ້. ເຮົາກໍຊິໄດ້ພັກໃນນີ້ແຫຼະທຸກຄົນ ເພາະວ່າ ໄປກໍມໍຈະຮອດທ່າກົກແສງແລ້ວ. ໂອ້ ກໍເລີຍເພິ່ນມາກ່ອນ ເນາະ ມາພັກຢູ່ນີ້ກ່ອນ. ແມ່ນ ເຮົາກໍຕ້ອງພັກຢູ່ນີ້ກ່ອນ ຈາກທີ່ວ່າຝົນເຊົາຕົກເນາະ ຝົນຢຸດຕົກ ເຮົາຊິໄດ້ຍ່າງຕໍ່ບໍ່ນາຍພານ? ຍ່າງຕໍ່ໄປດ້ານວັດພຸ້ນແຫຼະ. ດ້ານວັດບໍ່? ດ້ານວັດ. ເຮົາຍ່າງຕໍ່ເນາະ. ຍ່າງຕໍ່. ອໍ ໄປໆ ຊະ ຕາມເວົ້າຕາມ. ໂອເຄ ຕາມຈຸດໝາຍເຮົາພຸ້ນແຫຼະເນາະ. ຕາມຈຸດໝາຍພຸ້ນແຫຼະ. ຂີ້ເຫັນເນາະ ຂີ້ເຫັນຜູ້ຍາຍເລີຍ. ເຮົາມາໄຕ່ຂົວ ນ້ຳຫຼາຍ. ໂອ້ ນາຍພານເຮົາທາງ ນີ້ ນ້ຳຫ້ວຍລະຫັງມັນຫຼາຍ. ເຫັນກະໄຕ່ຂົວເດີ. ໂອ້ ເດິກສົມຄວນແລ້ວທຸກຄົນ. ນີ້ເຮົາກໍຊິມາພັກຜ່ອນນີ້ເນາະ. ເຮົາຊິດັງໄຟ ດັງໄຟກິນເຂົ້າແລງກ່ອນ ເດິກແລ້ວ. ນີ້ເຮົາມາພັກຢູ່ຫ້ອງນ້ຳ ແລ້ວກໍກິນເຂົ້າກິນນ້ຳ ແລ້ວກໍຊິໄປຕໍ່ແລ້ວ ພຸ້ນແຫຼະ ຈຸດໝາຍເພິ່ນບໍ່ຮູ້ວ່າເພິ່ນຊິພາໄປຮອດໃສ. ເອີ ໄປ ເປັນບ້ານເກົ່າ ແກງເຫັດລະໂງກເນາະ. ແກງເຫັດລະໂງກ ແລ້ວກໍ ເບິ່ງນະ ບໍ່ໄດ້ກິນ ກຳລັງກິນນີ້ແຫຼະ. ບໍ່? ອຶ່ງກັບປີ້ງອຶ່ງ ປີ້ງອຶ່ງຕົວໜຶ່ງເນາະ. ແມ່ນ ບາດນີ້ບໍ່ໄດ້ຫຍັງ ໄດ້ສິ່ງຕົວໜຶ່ງຢ່າງ ດູແມ່ນ້ອງເຂົາມາ ເຂົາກິນແດ່. ສົມໃສ່ຢູ່ບໍ່ນີ້? ສົມບໍ່? ອອບແອບ ເຄີຍຜ່ານຕາເຫັນບໍ່ແຖວນີ້? ໄປເບິ່ງ ໄປເບິ່ງ. ເອີ ລອງເບິ່ງເບິ່ງ. ຢ້ານວ່າມີອອບແອບມາໃສ່ເນາະ ແກງເຫັດລະໂງກເຮົາ. ມາ ມາ ທຸກຄົນ ກິນເຂົ້າກັບນາຍພານເດີ ແກງເຫັດລະໂງກເນາະ. ເຫັດລະໂງກ. ໂອ້ ແກງເຫັດລະໂງກ ເຂົ້າກັບຝົນຮຳເນາະ ທຸກຄົນເນາະ. ແມ່ນ ເຂົ້າຈານລະ ໂອ້ ຝົນຮຳຢ່າງ ໂອ້ ຕາຍ. ມື້ນີ້ກະອັດຕະຄານບົນ ເພາະວ່າຝົນເນາະ ຝົນກໍໄລ່ທາງເນາະ ແມ່ນບໍ່ນາຍພານ? ແມ່ນ ແບບວ່າ ໂອ້ ແບບບໍ່ບອກ ໂອ້ ເວລາເລີຍເນາະ ແບບມາກະທັນຫັນ. ແມ່ນ ເພິ່ນກໍນຳ ຮະ ກິນເຂົ້າກັບນາຍພານ ກິນແລ້ວກະນາຍພານກະຊິ ພຸ້ນແຫຼະ ຊິໄດ້ຍ່າງຕໍ່ເນາະທຸກຄົນ ຖືວ່າເຮົາໄດ້ກິນເຂົ້າແລ້ວເນາະ ຍ່າງຕໍ່ບໍ່ນາຍພານ? ຍ່າງຕໍ່ ພຸ້ນແຫຼະ ຈຸດໝາຍພຸ້ນແຫຼະເນາະ. ໄປ ເຮົາຍ່າງເນາະ ຍ່າງ ເດີນທາງຕໍ່ ຕອນນີ້ກໍດີ ໄປ ນາຍພານເຮົາຍ່າງ ອີຫຍັງນີ້? ໂອ້ ງູອັນນີ້ບໍ່? ຮະ? ງູ ງູຄື ອີລຳອີຫຼອກບໍ່? ເອີ ແມ່ນບໍ່? ເອີ ໂອ້ ເຮົາກໍມາຮອດຖ້ຳແລ້ວເນາະ ກໍເລີຍມາພໍ້ນີ້ ອີລຳອີຫຼອກທຸກຄົນນີ້. ນີ້ແຫຼະ ມັນເຄີຍຢູ່ໃນນີ້ແຫຼະ ມັນເປັນເພາະໃນໃຈ. ເອີ ໂອ້ ເຮົາມາຮອດຖ້ຳແລ້ວເນາະ. ນີ້ແຫຼະ ຖ້ຳບຸນທອງ ຖ້ຳບຸນທອງເນາະ. ແມ່ນ. ອ່ະ ເຮົາກໍຊິໄດ້ພັກຜ່ອນກ່ອນ ກ່ອນ. ນາຍພານເພິ່ນກໍຊິໄປເລາະເບິ່ງພອດພອຍຮອຍຕີນມັນເນາະ ທາງມັນລົງວ່າ. ແມ່ນ ເພິ່ນເບິ່ງ ມາບອກ ແລ້ວເພິ່ນກະ ຄັນວ່າມັນເຫັນພອດພອຍຮອຍຕີນມັນລົງ ຫຼືວ່າທາງມັນທ່ຽວ ເພິ່ນກະຊິມານຳນາຍພານເອງເນາະ ນຳໄປ ໄປລັດ. ແຕ່ວ່າຕອນນີ້ນາຍພານກໍບໍ່ຮູ້ຈັກໄປ ເພາະວ່າບໍ່ຮູ້ຫົນທາງເນາະ ມາຖິ່ນເພິ່ນ. ມີແຕ່ວ່າລຸ້ນກັນຕໍ່ວ່າ ຮູ້ແລ້ວ ແຈ້ງວ່າ ແມ່ນ ໄປກ່ອນ ມັນໝານເດີນາຍພານ. ເອົາຂຶ້ນໄມ່ລອດມັນ ຊິແມ່ນຫັ້ນແຫຼະ ຊິບໍ່ເຄີຍຂຶ້ນເລີຍ ບໍ່ເຄີຍ ເອົາເຫັນຂຶ້ນ. ເອົ້າ ນາຍພານເຮົາກໍມາແລ້ວເນາະ ໝານຫຍັງແຫຼະນາຍພານ? ໂອ້ ໝານໄກ່ ໄກ່ບໍ່? ໄກ່ຕົວໜຶ່ງ. ໂອ້ ເຈົ້າບໍ່ພໍ້ຫຍັງບໍ່ ອັນທີ່ວ່າພອດພອຍຮອຍຕີນໝາກໝູ? ບໍ່ ບໍ່ພໍ້ທາງນີ້ ບໍ່ພໍ້ເນາະ. ຢ້ານນາຍພານເພິ່ນໝານໄກ່ເນາະ ໝານໄກ່ຕົວໜຶ່ງ. ໂອ້ ຍິງບາດແລກກໍບໍ່ແຕກ. ຈົນໄດ້ໃສ່ດອກໄມ້ກັນຍ່ຳບາດນີ້. ໂອ້ ເດືອຍປົ່ງເລີຍເດີທຸກຄົນ. ວ່າມີແລ້ວ 2 ປີ. 2 ປີແລ້ວບໍ່ນີ້? 2-3 ປີ ອັນໂຄ້ງແລ້ວ 3-4 ປີ. ອັນນີ້ ນີ້ເດືອຍປະມານ 2 ເຊັນເນາະນີ້ເນາະ. 2 ເຊັນເດືອຍມັນ. ໂອ້ ເພິ່ນໄດ້ໄກ່ຜູ້ ຕົວດຽວເລີຍເນາະ. ບໍ່ ບໍ່ມີຄູ່ເນາະ. ບໍ່ ນອນໂຕດຽວ. ກໍຢ້ານແທ້ນັ້ນ ກໍຍັງບໍ່ທົ່ວ. ໂງ່ກໍໄດ້ບໍ່ນີ້? ໄດ້. ໂອ້ ອ່ອນດອກໃຫຍ່ ໂຫດອີ່ຫຼີເນາະ. ລັງອອກຢູ່ບ້ານ. ໂອ້ ດອກໃຫຍ່ ເພິ່ນໄດ້ມາ. ໂອ້ ເປັນຕາອອນຊອນເນາະ. ດຽວນີ້ແຫຼະກໍຖ່າຍເຮັດປວກ ໄກ່ຕົວໜຶ່ງ ເຮັດຈະໄດ້ເຝົ້າເລີຍກໍໄດ້ບໍ່ນາຍພານນີ້? ໄດ້ ຈະເປັນຫຍັງ. ເອົາເບິ່ງນາຍພານຊິເຝົ້າເບິ່ງກ່ອນ. ກິນເລີຍ. ຝົນຕົກເນາະ ເຮົາກໍອອກໄປລັດບໍ່ໄດ້ທຸກຄົນເອີຍ. ໂອ້ ອອກມາລັດເຊົ້າແລ້ວກະຝົນກໍຕົກເນາະ. ຝົນຕົກໄປໃສກໍບໍ່ໄດ້ເລີຍ ເຮົາກໍເລີຍມາສົ້ນຖ້ຳ. ສົ້ນຖ້ຳສົ້ນໜ້າຜາກ່ອນ. ໂອ້ຍ ມາລອບນີ້ກໍຖືວ່າອັດຕະຂາດແຮງ. ເຈີອຸປະສັກເນາະ ພາຍຸເຂົ້າພຸ້ນ. ເລາະຫຍັງກໍບໍ່ໄດ້ເລີຍບາດນີ້ ຊິກັບທັບກໍກັບບໍ່ໄດ້ທຸກຄົນ ຝົນລັດທາງ. ໂອ້ ນາຍພານມາເອົາເພິ່ນກໍໄປທາງອື່ນເນາະ. ໂອ້ ຝົນແຮງກະໜ່ຳລົງມາເລີຍບາດນີ້ ໄປຫາເພື່ອນຫາຝູງກໍບໍ່ໄດ້ແລ້ວບາດນີ້. ພຸ້ນແຫຼະ ບໍ່ຮູ້ວ່າຝົນຊິຢຸດຫຼືບໍ່ເນາະ ຄັນບໍ່ຢຸດກໍຈຳເປັນຕ້ອງແຂ່ງແຫຼະທຸກຄົນ. ອັນນີ້ກໍຄືຈ້າຍຖ້ຳຫຼັງວັດເນາະ ຈ້າຍດ້ານວັດທຸກຄົນ. ພູຂາລອຍ ໃສກໍບໍ່ໄດ້ເລີຍບາດນີ້. ອີກຢ່າງໜຶ່ງນາຍພານກໍບໍ່ຊິນທາງນີ້ເນາະ ບໍ່ເຄີຍທາງນີ້ເນາະ ມານຳເພິ່ນເນາະ ຄັ້ງແລກໃນຊີວິດເນາະ ກໍເລີຍໄປທາງໃດກໍບໍ່ໄດ້ ຊິລັດຫັ້ນລັດນີ້ກໍບໍ່ໄດ້ ລັດເໜືອກໍໄດ້. ຄິດວ່າຝົນຊິຢຸດ ບໍ່ຢຸດ ພຸ້ນ ແຮງກະໜ່ຳລົງມາບາດ. ອໍ ກັບທັບບໍ່ໄດ້ແລ້ວທຸກຄົນ ລືມທາງແລ້ວ ລືມທາງແລ້ວນີ້ ບໍ່ເຄີຍມາຖິ່ນນີ້ເນາະ. ແຕ່ວ່າຖ້າແມ່ນວ່າເຮົາຍ່າງຕາມທາງ ເຮົາກໍຊິຮູ້ຢູ່ດອກ. ອັນນີ້ເຮົາໄປຕາມດ່ານເນາະ ທີ່ວ່າມັນເປັນພະລານຫີນນີ້ ຝົນກໍຕົກທຸກຄົນ. ໂອ້ ກັບບໍ່ຖືກແລ້ວ ແລ່ນເຂົ້າຊົນຝົນ ກໍເລີຍມາພໍ້ອັນນີ້ເດ້ ເຂົ້າເພິ່ນນີ້ ເຂົ້າເພິ່ນ ລອງຊອກເບິ່ງ ບ່ວງສາມກ້ານເນາະ ບ່ວງສາມ ຖ້ວຍນີ້ຊິເປັນສອງ ຖ້ວຍເປັນຖ້ວຍເຫຼັກນີ້ເດ້ ແລະກະໝໍ້ໜ້ອຍໜຶ່ງເນາະ ເພິ່ນໄວ້ແບບນີ້ແຫຼະ ແລະກະເຂົ້າເພິ່ນນີ້ເດ້ ສົງໄສຄົນມາລ້ຽງງົວ ບໍ່ຮູ້ວ່າມາປ່ອຍງົວແຖວນີ້ແຫຼະ ນີ້ ເພິ່ນປ່ອຍນີ້ແຫຼະນີ້. ແຕ່ວ່ານາຍພານຊອກເບິ່ງຂອງເພິ່ນ ແຕ່ໄວ້ໃຫ້ເພິ່ນຄືນຄືເກົ່າ. ນາຍພານໄວ້ໃຫ້ເພິ່ນຄືນເນາະ ນີ້ເດ້ ເພິ່ນໄວ້ໃນນີ້ລະ ຂອງເພິ່ນ ລອງເບິ່ງຊື່ໆດອກ ບໍ່ໄດ້ເອົາຂອງເພິ່ນຫຍັງດອກ. ແຕ່ນາຍພານນີ້ຕິຫິວເຂົ້າແຫຼະ ຖິ່ນບໍ່ເຄີຍມາເນາະ. ບໍ່ຮູ້ຕິ ມາກໍມາກາງຄືນ ເພິ່ນໄປຖິ້ມນາຍພານໄວ້ທີ່ວ່າທາງງູລົງຫັ້ນແຫຼະ ໄປຄືນນີ້ ຫຼັງຈາກທີ່ວ່ານາຍພານເຝົ້າໄກ່ປ່າແລ້ວເນາະ. ກໍເລີຍເພິ່ນໄປວາງນາຍພານ ຖືວ່າຫ້ອມໝູລົງ. ບາດນີ້ຝົນຕົກ ໄປກໍໄປກາງຄືນແດ່ ປະມານຕີ 4 ນີ້ແຫຼະ ແຕ່ນາຍພານບໍ່ໄດ້ລາຍງານເນາະ ກໍເລີຍຕື່ນເຊົ້າມາກໍແຈ້ງມາ ກໍພໍດີຝົນຕົກ ມາບໍ່ໄດ້. ມາແລ້ວ ແຕ່ວ່າບໍ່ຮູ້ ສົງໄສກາຍທັບເນາະ ສົງໄສເລີຍທັບ. ມີແຕ່ວ່ານາຍພານຊິຖ້າເພິ່ນເອີ້ນພຸ້ນແຫຼະ ເພິ່ນມາຕາມພຸ້ນແຫຼະທຸກຄົນ. ຕອນນີ້ກໍຫິວເຂົ້າແຫຼະ ຫຼັກໆກໍດີ. ນາຍພານກໍຊິເລາະໜ້າຜາໄປເລື້ອຍໆເນາະ ໄດ້ຍິນເພິ່ນຕັດໄມ້ຢູ່ພຸ້ນ ໂປ້ງໆຢູ່ ຊິເລາະໄປແບບນີ້ແຫຼະທຸກຄົນ. ເຮົາບໍ່ເຄີຍມາເນາະ ບໍ່ຮູ້ຈັກທາງ ຈັກຊິລັດໄປແນວໃດ. ນີ້ກໍໄດ້ຍິນສຽງເພິ່ນຕັດໄມ້ນະ ແຕ່ວ່າບໍ່ໄດ້ຍິນຫົວອອກຫົວເຂົ້າສ່ຳໜຶ່ງນີ້. ຄັນວ່າຝົນລິນແບບນີ້ນ້ຳພຸ້ນ ມີແຕ່ນ້ຳ ໄດ້ຍິນແຕ່ສຽງນ້ຳ. ເພິ່ນຊິຢູ່ຈະນັ້ນແຫຼະ ນາຍພານຊິເລາະໜ້າຜາໄປ ໄປຫາເພິ່ນ. ເຮົາຂຶ້ນນີ້ບໍ່ໄດ້ເນາະ ມັນເປັນອັນນີ້ ຄືໜ້າຜາ ລົງໄປນີ້ກໍຮ່ອງໄມ້ຫຼາຍ. ເອົ້າ ຫິວເຂົ້າກໍພໍຫິວເຂົ້າທຸກຄົນເດີ. ໂອ້ ເຫັນຄວັນໄຟເພິ່ນລະມີແຮງເດ້ ມີແຮງລະ. ເຮົາພໍ້ເພິ່ນລະ ເພິ່ນດັງໄຟ ສົງໄສມາລະ ວ່າໄດ້ຍິນເພິ່ນຕັດໄມ້ເນາະ. ແມ່ນອີ່ຫຼີ ມາ. ຕັດໄມ້ຢູ່. ໂອ້ ເພິ່ນໝານເດີ ໝານເຫັດ. ໂອ້ ມີແຕ່ໄຂ່ມັນເຫັດລະໂງກ. ເພິ່ນຕັດໄມ້ນະ ເພິ່ນຊິຕັດເຮັດຫຍັງເດ? ຕັດໄມ້ເຮັດຫຍັງນາຍພານ? ບໍ່ ຕັດໄມ້ເຮັດຫຍັງ? ເອົາຟືນບໍ່? ບໍ່ໄດ້ຍິນ. ເອົາຟືນບໍ່? ເຈົ້າຊິລະບາຍນ້ຳມາພີ້. ຫ້ວຍ ຈະມາເວົ້າເປັນຕາງົງແທ້ ແປກແລ້ວເດ້ນີ້. ຊິລະບາຍແນວໃດ? ພໍເອົານ້ຳໄດ້ ບໍ່ໄດ້ມາເຂົ້າ. ໂອ້ ເຈົ້າຊິເຮັດນ້ຳມາເຂົ້າ. ຍາກອັນນັ້ນ ຍາກຂຶ້ນລົງໆຫັ້ນບໍ່? ໂອ້ ແຕ່ກ່ອນກໍເຮັດແນວນີ້ແລ້ວກໍບໍ່ເຊື່ອ. ໂອ້ຍ ຮອດຜູ້ມວຍ ຮອດປາກຖ້ຳ. ຄ້າຍໆເຈົ້າເຮັດລາງນ້ຳຫັ້ນບໍ່? ແມ່ນ ເພາະວ່າມັນຊິສະດວກເຮົາມາເຂົ້າຜູ້ນ້ຳຫຍັງ. ໂອ້ ໂອ້ ກຳລັງມາເຄີຍເຫັນເພິ່ນເຮັດ. ອັນນັ້ນເຮົາຊິເຮັດແນວໃດເຫັດຫັ້ນ? ໂອ້ຍ ກັບເຂົ້າ ຫຼືວ່າແນວໃດຫັ້ນນະ? ຄັນວ່າອັນນັ້ນຂ້ອຍຊິລ້າງບໍ່ ຫຼືວ່າໃຫ້ເຮັດແນວໃດ? ລ້າງໄວ້ກ່ອນ. ລ້າງແກງບໍ່? ແກງ. ໂອເຄ ແລ້ວກໍອຸ່ນເຂົ້າກ່ອນ. ອຸ່ນນີ້ ນາຍພານອຸ່ນບໍ່ເປັນເດ້ເຂົ້ານີ້. ບໍ່ ອຸ່ນ ເປີດອຸ່ນນີ້. ເພາະວ່າມັນບໍ່ແມ່ນຫວດເນາະ. ເຮັດໃຫ້ມັນລ້າງໄວ້. ໂອເຄ ລ້າງໂລດເນາະ ເຫັດຫັ້ນເນາະ. ແລ້ວກໍອຸ່ນໆໃຫ້ເຂົ້າ. ເຮັດມັນກໍ ແມ່ນ ເອົານ້ຳກິນ. ຄັນວ່າມັນເປັນຫວດ ຄືນາຍພານເຄີຍໜຶ້ງກໍຊິເປັນຢູ່ດອກ. ອັນນີ້ເພິ່ນຊິໜຶ້ງໝໍ້ເນາະທຸກຄົນ. ນາຍພານກໍຊິໄປລ້າງເຫັດ ຖ້າເພິ່ນ ເພິ່ນເຮັດລາງນ້ຳ. ລາງນ້ຳ. ໂອ້ ກຳລັງເຄີຍເຫັນເນາະ. ບໍ່ແລ້ວນາຍພານຊິໃຫ້ເບິ່ງດອກວ່າເພິ່ນຊິເຮັດໄປແນວໃດ. ເມື່ອຄືນນີ້ເພິ່ນກໍໝານໄກ່ເນາະ. ນີ້ເພິ່ນໝານໄກ່ຕົວໜຶ່ງກັບເຫັດ. ນີ້ເຫັດເພິ່ນນຳມາວັນເສົາອີກເນາະ. ນາຍພານຊິໄປລ້າງ. ນີ້ ເຮົາກໍລ້າງມາແລ້ວເຫັດນີ້ເນາະ. ເຮົາກໍຊິແກງ ເຮົາກໍຊິແກງກ່ອນ. ດັງໄຟແກງລະ. ໄດ້ແລ້ວບໍ່ນ້ຳ? ໄດ້ແລ້ວເນາະ. ໄປເບິ່ງລາງນ້ຳເພິ່ນກ່ອນ. ອັນນີ້ເພິ່ນເຮັດໃຫ້ແຫຼະ ແບບວ່າເຮົາບໍ່ໄດ້ຂຶ້ນນີ້ ມັນຊິບໍ່ມື່ນເນາະ ມັນກໍງ່າຍເນາະ. ໂອ້ ສະດວກເລີຍນາຍພານເອີຍ. ໂອ້ ຄັກແລ້ວ ຄັກແລ້ວ ເຈົ້າເຮັດນີ້. ໂອ້ ນາຍພານເຮົາຢູ່ເທິງ. ໄດ້ແລ້ວ ໄດ້ແລ້ວ. ໂອ້ ໄດ້ເລື່ອງ ໄດ້ເລື່ອງ. ໃຊ້ນ້ຳສະດວກແລ້ວເຮົາ. ໂອ້ ເພິ່ນສະຫຼາດເຮັດເນາະ. ນ້ຳພົດແລ້ວ ເຮົາກໍຊິເອົາເຫັດເຮົາໃສ່ ເຮົາກໍຊິເອົາແຕ່ເລືອກດອກມັນບານເນາະ ແກງກ່ອນ. ດອກບັກໃຫຍ່ ແຕ່ຈຸ້ມໆນີ້ ທີ່ເປັນໄຂ່ມັນນີ້ ເຮົາກໍຕ້ອງໄວ້ແກງຕອນແລງ ເພາະວ່າມັນກໍຊິບານຂຶ້ນມາເລື້ອຍໆ. ຂະໜາດວ່າໄຂ່ມັນນະນີ້ ຍັງໄດ້ບານຈົນໄດ້ ຂະໜາດວ່າເປັນໄຂ່ມັນ ຍັງໄດ້ມາບານ. ແກງໝໍ້ໜຶ່ງ ນ້ຳນີ້ເຮົາໃສ່ໜ້ອຍ ແຕ່ວ່າມັນຫຼາຍຂຶ້ນເອງນຳເຫັດເນາະ. ນາຍພານເພິ່ນກໍຂົ້ວໄກ່ ເພິ່ນໄດ້ໄກ່ ເພິ່ນໝານໄກ່ໂຕໜຶ່ງມື້ຄືນນີ້ ນາຍພານໝວດໝ້າວເພິ່ນ ປຸງເລີຍໄດ໋ນີ້. ນີ້ ແກງເຫັດເຮົາ ໄຟກໍລຸກໄດ້ທັນໃຈເລີຍນີ້ເນາະ. ຫິວເຂົ້າກໍພໍຫິວເຂົ້າ ຫຼົງປ່າກໍພໍຫຼົງປ່າ ທຸກຄົນເອີຍ. ກໍໄຄແນ່ມາພໍ້ນາຍພານເພິ່ນ ຟັນໄມ້ປົກໆຢູ່. ໂອ້ຍ ຊີມຕອນໃດເດ ມັນຈັ່ງຊິເຢັນ. ໂອ້ຍ ເອົາໝ່ອງໃດດີ? ກັບນີ້ໂລດແຫຼະເນາະ. ຂອງເຮົາມັນມີພື້ນທີ່ສ່ຳນີ້ແມ່ນບໍ່? ແມ່ນ. ນະ ນາຍພານຊິຍໍກ່ອນບາດນີ້. ທຸກຄົນກິນເຂົ້າກັບນາຍພານ. ກິນເຂົ້າທ່ຽງ ພີ່ນ້ອງເອີຍ. ເຂົ້າເຊົ້າຄືເຂົ້າທ່ຽງ ກິນກັບໝວດເພິ່ນ ນາຍພານໝວດ ໝວດໝ້າວ ບ້ານໜອງແຕ້ເນາະ. ເຂົ້າກໍບໍ່ໄດ້ອຸ່ນ ກິນເຂົ້າເຢັນມັນຈັ່ງໃຫຍ່. ແຕ່ກີ້ກະທີມງານພວກເຮົາແຫຼະ ກໍເຄີຍຮ່ວມເພິ່ນຢູ່ ແຕ່ນາຍພານກໍບໍ່ຄ່ອຍມາກັບເພິ່ນ ບໍ່ມີເວລາວ່າງ. ຄັ້ງແລກໄດ໋ຂອງປີນີ້ ແຫຼະ ຄືກັນ. ຄັນບໍ່ໄດ້ມາກັບນາຍພານ ບໍ່ໄດ້ກິນຊ້ຳ. ເປັນຂອງທຳມະຊາດ. ໂອ້ຍ ເບິດເທົ່ານັ້ນ ໂລລະ 100 ໄດ໋ບາດນາຍພານ. ໂອ້ ອັນນີ້ກໍຄືໄກ່ ໄກ່ປ່ານາຍພານມາເອົາເພິ່ນໝານ ໄກ່ປ່າທີ່ນາຍພານເພິ່ນໝານ ເຮົາກໍຍ່າງໄວ້ ຢ້ານມັນມີກິ່ນທຸກຄົນ ມັນຊິມີກິ່ນມີອາຍ. ຍ່າງໄກ່ປ່າ ຍ່າງໄກ່ປ່າທຸກຄົນ. ໂອ້ຍ ຜູ້ຝົນກໍດີ ບໍ່ຈັກລາຍນຳຟ້ານຳຝົນ. ຈາກນາຍພານຖືວ່າກິນເຂົ້າແລ້ວເນາະ ເປັນທີ່ຮຽບຮ້ອຍ. ນາຍພານກໍບໍ່ມີຫຍັງຫຼາຍທຸກຄົນເອີຍ ມີແຕ່ວ່ານາຍພານກໍຊິຂໍໄດ້ປິດຄລິບສ່ຳນີ້ແຫຼະ ເພາະວ່າເຮົາໄປໃສບໍ່ໄດ້ແລ້ວເນາະ ເພາະວ່າຝົນມັນໄລ່ເນາະ. ມີແຕ່ວ່າຕິດຕາມວິດີໂອໜ້າ ຄືວ່າຄັນຝົນບໍ່ຕົກ ເຮົາກໍຊິໄດ້ລັດເນື້ອເນາະ ຄັນວ່າຕົກກະແລ້ວແຕ່ນາຍພານເພິ່ນ ຄັນເພິ່ນຊິພາເກັບເຫັດລະໂງກກໍຊິເກັບນຳເພິ່ນນັ້ນແຫຼະ ຂອງມານຳເພິ່ນເນາະ ແລ້ວແຕ່ເພິ່ນ ແລ້ວແຕ່ສະຖານະການ ຕາມທຳມະຊາດຂອງລະດູການຟ້າຝົນ. ຄັນວ່າເພິ່ນຍັງລິນແນວນີ້ກະ ນາຍພານເພິ່ນຊິພາເກັບເຫັດລະໂງກພຸ້ນແຫຼະ ລົງເມືອ. ຄັນວ່າຝົນຢຸດ ເພິ່ນກໍຊິພາລັດເນື້ອເນາະທຸກຄົນ. ຕິດຕາມວິດີໂອໜ້າ. ສຳລັບວິດີໂອນີ້ ນາຍພານຂໍຈົບສ່ຳນີ້ທຸກຄົນ.